ວັດດີຄ່ະພີ່ນ້ອງ ສະຫວັດດີຈ້າ ສະຫວັດດີຍາມແລງເນາະ. ມື້ນີ້ເລີກງານໄວ ມື້ນີ້ບໍ່ໄດ້ຫຍັງ ເກັບໝາກພິກ ມື້ນີ້ເກັບໝາກພິກກໍເລີຍເລີກງານໄວພີ່ນ້ອງເນາະ. ຜູ້ບ່າວຂ້າງຫ້ອງຍັງບໍ່ເລີກງ່າຍດອກ ຄັນພີ່ນ້ອງເອີຍ ເບິ່ງຜື່ນ ຜິວຂ້ອຍແຫ້ງ ເປັນເກັດເປັນເກັດຢູ່ ຜິວແຫ້ງຈ້ະ. ມື້ນີ້ມືດຄຶ້ມຝົນພີ່ນ້ອງເອີຍ ຊິຕົກກໍບໍ່ຕົກເນາະ ຢາກໃຫ້ມັນຕົກ ທີ່ມັນອາກາດຮ້ອນ ຊ່ວງນີ້ອາກາດຮ້ອນ ອາກາດຮ້ອນແຮງ ອັນນີ້ປະເທດ ໂອ້ ມື້ນີ້ 36 ອົງສາ ມື້ນີ້ສູງສຸດ 36 ອົງສາ ບວກກັບຢູ່ເຮົາອີກເນາະ 37 38 ແມ່ນ 40 ອົງສາພຸ້ນແຫຼະ. ໂອເຄ ພີ່ນ້ອງ ເຮົາກໍມາເຂົ້າເລື່ອງກັນເລີຍເນາະ ຄືຫຍັງກໍຄື ເຮົາຈະມາຕອບຄອມເມັນເນາະພີ່ນ້ອງ ມີສາມສີ່ຄອມເມັນເນາະ ຄອມເມັນເຂົ້າມາ ແລ້ວກໍມີ ທີ່ຈິງກໍມີຫຼາຍຄອມເມັນຢູ່ ແຕ່ວ່າທີ່ຖາມແບບນີ້ນະ ມີຢູ່ສາມສີ່ຄົນເນາະ ແຕ່ສາວເວີກໍຊິອອກມາຕອບ ຕອບອາດຈະບໍ່ລະອຽດເດີພີ່ນ້ອງເດີ ອາດຈະບໍ່ລະອຽດເທົ່າໃດເນາະ ອາດຈະແບບ ສາວເວີກໍບໍ່ຮູ້ຊັດເນາະ ວ່າຈັ່ງໃດແດ່ເນາະ ກໍຊິຕອບຕາມທີ່ເຈົ້າຂອງຮູ້ເນາະ. ເພິ່ນຖາມວ່າ ຄືມາໜ້ອຍແທ້ ຄືໄດ້ມາຢູ່ໜ້ອຍແທ້ເນາະ ແລ້ວກະມາຢູ່ 5 ເດືອນ ຫຼືວ່າມາຢູ່ໄລຍະສັ້ນແບບນີ້ນັ້ນ ຄຸ້ມກັບການມາບໍ່ເນາະ. ແລ້ວກະມີຄອມເມັນທີ່ວ່າຖາມ ໄດ້ເງິນເດືອນຈັກໝື່ນ ຈັກໝື່ນ ຈັກໝື່ນນະ ພີ່ນ້ອງເອີຍ ຕະຫຼອດ ມີຕະຫຼອດເນາະ ແຕ່ກະຊິມາເວົ້າຄ່າວໆເນາະ ເລື່ອງເງິນເດືອນ ທີ່ຈິງສາວເວີກໍເວົ້າໄປແຫຼະ ຄລິບກ່ອນໆນະ ຖ້າຜູ້ໃດເບິ່ງກໍຊິຮູ້ວ່າເທົ່າໃດເນາະ ແຕ່ບາງຄົນເບິ່ງກໍຍັງບໍ່ເຂົ້າໃຈຊ້ຳວ່າເທົ່າໃດເນາະ ອະທິບາຍຢູ່. ເຮົາຊິມາຕອບຄຳຖາມແລກເລີຍເນາະ ວ່າເປັນຫຍັງຄືໄດ້ມາສັ້ນແທ້ພີ່ນ້ອງ ຄືໄດ້ມາໄລຍະສັ້ນ ຄືໄດ້ມາໜ້ອຍແທ້ ແລ້ວມັນຄຸ້ມບໍ່ເນາະ. ຜູ້ໜຶ່ງຖາມນັ້ນ ແບບຖາມຄຳຖາມລວດດຽວເລີຍ ທີ່ສາວເວີເວົ້າມາມື້ໜຶ່ງນະ ແຕ່ວ່າມີອີກສອງຄົນຄືຖາມຄົນລະເລື່ອງເນາະ ກໍຄືວ່າ ມາແລ້ວຄຸ້ມບໍ່ ມາສ່ຳນີ້ຄຸ້ມບໍ່ ຜູ້ໜຶ່ງກໍຄືມາ ຄືໄດ້ມາໜ້ອຍແທ້ ຜູ້ໜຶ່ງຖາມແບບສອງຄຳຖາມລວດເລີຍ ເຮົາກໍຊິມາຕອບເລີຍເນາະ. ຄືມາໄລຍະສັ້ນນີ້ຄື 8 ເດືອນພີ່ນ້ອງ ມາແບບຕາມລະດູການເນາະ ຕາມລະດູການເນາະພີ່ນ້ອງເນາະ ຈະມາແບບສອງແບບເນາະ ຄືມາແບບເສັງມາເນາະ ຮຽນມາ ແລ້ວກະມາແບບລະດູການເນາະ. ໃນຄລິບນະ ສາວເວີກໍອະທິບາຍຢູ່ ແຕ່ເພິ່ນອາດຈະບໍ່ໄດ້ຟັງຫຼືເປົ່າ ແບບວ່າເຂົ້າໄປຟັງໜ້ອຍໜຶ່ງ ແລ້ວກະມາຄອມເມັນບອກ ຄອມເມັນຖາມແມ່ນແບບບໍ່ທັນຮູ້ອີ່ຫຍັງ ບາງຄົນກະຟັງໄດ້ໜ້ອຍດຽວ ເຂົ້າໄປເບິ່ງໜ້ອຍດຽວ ແລ້ວກະກົດອອກ ກົດເລື່ອນໄປຢ່າງອື່ນເນາະ ໂດຍທີ່ບໍ່ໄດ້ຟັງຈົບຄລິບ. ເຂົ້າມາກະຟັງໃຫ້ຈົບຄລິບກ່ອນເນາະພີ່ນ້ອງ ຈັ່ງຄອມເມັນກໍໄດ້ເດີ. ຟັງ ຄັນບໍ່ເຂົ້າໃຈກະຟັງຈັກສອງສາມຮອບສາກ່ອນເນາະ. ກະຊິມາຕອບ ເປັນຫຍັງຄືໄດ້ມາສັ້ນແທ້ເນາະ ກະຄືມາຕາມລະດູການເນາະພີ່ນ້ອງ. ຕາມລະດູການຄືຫຍັງ? ຄືງານສວນ ງານປູກໝາກໄມ້ ງານປູກຜັກ ປູກຫຍັງຕ່າງໆເນາະພີ່ນ້ອງເນາະ ຄືມາແບບຊ່ວງເພິ່ນປູກ ຫຼືວ່າຊ່ວງເກັບກ່ຽວນັ້ນເອງເນາະ ຊ່ວງເກັບກ່ຽວ ເກັບກ່ຽວເຄື່ອງປູກພີ່ນ້ອງເນາະ ໄລຍະກໍຊິບໍ່ຫຼາຍເນາະພີ່ນ້ອງ. ເກັບກ່ຽວເຄື່ອງປູກມີຫຍັງແດ່? ກໍມີຫຼາຍຢ່າງພີ່ນ້ອງເອີຍ ໝາກອຶ ໝາກແຕງ ໝາກເຂົ້າໂພດ ສາລີ ອີ່ຫຍັງຕ່າງໆ ໝາກພິກ ຜັກພາຍ ໝາກສາລອກ ສາລີ ໝາກ ຫຼາຍຢ່າງພີ່ນ້ອງ ອະງອກ ອະງຸ່ນເນາະ ຫຼາຍຢ່າງ ງານເພິ່ນນະບໍ່ໄດ້ອຶດ ແຕ່ວ່າເຮົາພັດມາຊ່ວງທີ່ແບບງານຊິເບິດຫັ້ນນະ ງານຊິເບິດ ຄືປົກກະຕິນັ້ນ ຊ່ວງນີ້ເພິ່ນປິດເຮົາແລ້ວເນາະ ຊ່ວງເດືອນກໍລະກະດານີ້ ເດືອນກໍລະກະດາຫາສິງຫານີ້ເພິ່ນປິດເຮົາແລ້ວ. ແຕ່ວ່າບາງເຖົ້າແກ່ກໍຄືຍັງບໍ່ທັນປິດ ຄືເຖົ້າແກ່ສາວເອື້ອຍກໍຍັງບໍ່ທັນປິດເຮົາ. ທີ່ສາວເອື້ອຍມາເຮັດກໍຄືງານສວນແຕງເນາະ ແຕງໝາກສາແມ ໝາກແຕງສາແມພີ່ນ້ອງ ໝາກແຕງສາແມ. ສ່ວນງານສວນອະງຸ່ນນະບໍ່ຫຼາຍເນາະ ອາດຈະເປັນເມືອງອື່ນອາດຊິຫຼາຍເນາະ. ເມືອງນີ້ນະຈະເຮັດກ່ຽວກັບໝາກແຕງຊາເມເປັນສ່ວນຫຼາຍ ຫຼື ສ່ວນມາກ ສ່ວນຫຼາຍນັ້ນແຫຼະ. ກະຄືເນັ້ນໝາກແຕງຊາເມເນາະ ເມືອງໝາກຊາເມ ເວົ້າງ່າຍໆກະໄດ້. ໝາກຢ່າງອື່ນກະມີຄືກັນ ຢ່າງເຊັ່ນໝາກອະງຸ່ນກະມີ ແຕ່ກະບໍ່ຫຼາຍເນາະ. ທີ່ຫຼັກໆຄືໝາກແຕງຊາເມ ມັນແກ້ວ ມັນນູ້ນນີ້ນັ້ນກະມີຢູ່ເນາະ ແຕ່ກະບໍ່ຫຼາຍ. ແລ້ວຄືໄດ້ມາໜ້ອຍແທ້ ມາສັ້ນແທ້ເນາະ. ໂຄຕ້າທີ່ມານີ້ຄື 5 ເດືອນຫາ 8 ເດືອນເນາະພີ່ນ້ອງ. ຄຸນຍາຍ 5 ເດືອນຫາ 8 ເດືອນທີ່ເຮົາມານີ້ ຄືມາຕາມລະດູການ ຄືບາງຄົນກະໄດ້ແຄ່ 4 ເດືອນກວ່າ ເພາະວ່າໝາກແຕງເບິດກະຄືໄດ້ກັບເນາະ ງານເບິດກະຄືໄດ້ກັບ. ສັນຍາຈ້າງບໍ່ເບິດກະໄດ້ກັບກ່ອນກຳນົດກະມີ ເພາະວ່າມັນເບິດງານ. ສ່ວນສາວເອື້ອຍນີ້ກະຄືໄດ້ຕໍ່ເດືອນໜຶ່ງເນາະພີ່ນ້ອງ ກະຄືວ່າໂຊກດີໜ້ອຍໜຶ່ງເນາະ. ຄັນໄດ້ຕໍ່ 3 ເດືອນກະຄືໂຊກດີເຕັມແມັກ ກະຄືໄດ້ຢູ່ຄົບ 8 ເດືອນນັ້ນເອງເນາະ. ແລ້ວບາດນີ້ມາອີກແບບກະຄືຮຽນພາສາມາພີ່ນ້ອງເນາະ. ຮຽນພາສາມາກະຄືໄດ້ຢູ່ 3 ປີຫາ 5 ປີ ຄືໄດ້ຢູ່ສູງສຸດກະ 5 ປີເນາະ ໄດ້ກັບ ຈັ່ງໄດ້ກັບ. ແຕ່ວ່າຈະເປັນໂຮງງານເປັນສ່ວນຫຼາຍເນາະພີ່ນ້ອງ ຈະໄດ້ເຂົ້າເປັນພວກເຮັດວຽກໃນໂຮມ ໃນໂຮງງານ ໃນໂຮງຈັກໂຮງງານ ພວກກະຊິມີຂອງໃນໂຮງງານນັ້ນແຫຼະ. ປູກເຫັດປູກຫຍັງໃນໂຮງງານຫັ້ນນະ ເຮັດໃນໂຮງງານ ເຮັດໃນອັນທີ່ແບບວ່າບໍ່ແມ່ນນອກແບບນີ້ເນາະ. ບໍ່ແມ່ນງານສວນ ເວົ້າງ່າຍໆກະຄືບໍ່ແມ່ນງານສວນ ຄືຢູ່ຕາມຮ້ານອາຫານຊີ້. ກະຊິແບບມາແບບຮຽນພາສາມາເນາະ ຈະໄດ້ຢູ່ແບບ 5 ປີສູງສຸດກະໄດ້ 3 ປີຫາ 5 ປີ. ແລ້ວເງິນເດືອນຫຼາຍບໍ່ ແລ້ວມັນຄຸ້ມບໍ່ເນາະ? ຫຼັກໆກະຄືຢາກຮູ້ວ່າມັນຄຸ້ມບໍ່. ອັນນີ້ມັນກະຂຶ້ນກັບງານ ແລ້ວກະເຖົ້າແກ່ພີ່ນ້ອງ ຫຼືວ່າທາງເມືອງເນາະ. ທາງເມືອງຄືທາງບໍລິສັດທີ່ນຳສົ່ງມານີ້ແຫຼະ. ຢ່າງເຊັ່ນ ສາວເອື້ອຍມາບໍລິສັດທີ່ເພິ່ນສົ່ງມານີ້ ບໍລິສັດທີ່ສາວເອື້ອຍມານີ້. ສ່ວນຫຼາຍມັນກະຂຶ້ນກັບເຖົ້າແກ່ພີ່ນ້ອງເນາະ. ທາງບໍລິສັດກະມີແຕ່ສົ່ງມາຢ່າງດຽວ. ເພິ່ນເອົາຂະຫຍະໄປຖິ້ມ. ຮອດໃສແລ້ວ ງົງເລີຍເດ້ນະ. ບໍລິສັດທີ່ມາເນາະ ສ່ວນຫຼາຍມັນກະຂຶ້ນກັບເຖົ້າແກ່ພີ່ນ້ອງ. ເຖົ້າແກ່ຄືແນວໃດ? ບາງຄົນເຮັດງານຈົນຊິລົ້ມຊິຕາຍ ແຕ່ວ່າໄດ້ເງິນເດືອນໜ້ອຍດຽວເນາະພີ່ນ້ອງ. ເງິນເດືອນໜ້ອຍດຽວ. ບາງຄົນເຖົ້າແກ່ຂີ້ງົກກັນ ເຖົ້າແກ່ຂີ້ຖີ່ນະ ວ່າງ່າຍໆກະໄດ້. ເຖົ້າແກ່ຂີ້ຖີ່ ເຖົ້າແກ່ອັນຂີ້ງົກ ເຖົ້າແກ່ບໍ່ເອື້ອເຟື້ອ ເຖົ້າແກ່ບໍ່ດີ. ວ່າງ່າຍໆຄືເຖົ້າແກ່ບໍ່ດີ. ມັນກະມີເຖົ້າແກ່ດີ ເຖົ້າແກ່ບໍ່ດີ ເຖົ້າແກ່ປານກາງ ເຖົ້າແກ່ປານກາງກະມີເນາະ. ລະມັນຄຸ້ມບໍ່ ເພິ່ນຖາມ. ມັນກະຂຶ້ນກັບບຸກຄົນອີກເນາະ ຂຶ້ນກັບເງິນເດືອນກັບບຸກຄົນນັ້ນແຫຼະ. ບາງຄົນກະບໍ່ຄຸ້ມພີ່ນ້ອງ ບາງຄົນກະໄດ້ຫຼາຍ ໄດ້ກຳໄລ ບາງຄົນກະພໍດີຢູ່ທຶນ. ຄືແນວໃດ? ບາງຄົນທີ່ມານີ້ຄືໄດ້ຍິນຂ່າວເພິ່ນເນາະ ໄດ້ເງິນເດືອນແຄ່ 2 ລ້ານ 3 ລ້ານ 2 ລ້ານ 3 ແສນວອນ ກະຄືຕົກເປັນເງິນບາດກະປະມານ 20,000 22,000 26,000 27,000 ເນາະ. ບາດນີ້ຫັກຄ່າບໍລິສັດກະຄືປະມານ 70,000 70,000 ຂັ້ນຕ່ຳຄື 70,000 ນະ ຂັ້ນຕ່ຳໄດ້ຫັ້ນນະ. 2,200 ວອນ ກະບວກຄ່າເຄື່ອງບິນຂາກັບອີກ 300 400 ກະເປັນຢູ່ປະມານ 80,000 ຊະ ໄດ້ 80,000 ເນາະ 80,000. ບາດນີ້ໄດ້ເດືອນລະ 20,000 ພີ່ນ້ອງ 50,000 50,000 ປາຍ ເດືອນລະ 20,000 20,000 ບາງຄົນເນາະ ອັນນີ້ຄືບາງຄົນ 5 ເດືອນມັນກະໄດ້ແຄ່ແສນດຽວ ມັນກະບໍ່ຄຸ້ມເນາະ. ເພື່ອຄ່າຢູ່ຄ່າກິນ ຄ່ານ້ຳມູກນ້ຳມັນ ຄ່າແລ່ນເອກະສານ ຄ່າຍົນ ຄ່າລົດ ຄ່າໂນ່ນນີ້ນັ້ນ ກະບໍ່ຄຸ້ມເນາະ. ແຕ່ບາງຄົນກະຄຸ້ມ ພໍດີຄຸ້ມ ກະຄືໄດ້ເງິນເດືອນສູງຂຶ້ນມານິດໜຶ່ງ. ເງິນເດືອນສູງຂຶ້ນມານິດໜຶ່ງ ກະຄືປະມານລ້ານ 6 ລ້ານ 7 ລ້ານ ນີ້ແຫຼະ ລ້ານ 6 ລ້ານ 7 ກະພໍຖູໄຖໄປ ກະຊິ ຫັກນູ້ນນີ້ນັ້ນກໍໄດ້ດອກປະມານໝື່ນ ສອງໝື່ນ ສາມໝື່ນ ບາງຄົນກໍໄດ້ສີ່ຫ້າໝື່ນຊີ້. ອັນນີ້ຄືງານເງິນເດືອນເນາະ. ສ່ວນງານສວນກໍຊິ ຄັນໄດ້ເຮັດວຽກຫຼາຍກໍຄືໄດ້ຫຼາຍເນາະ. ງານສວນຊິເວົ້ານຳຫຼັງເນາະ ເວົ້າເງິນເດືອນກ່ອນ. ແລ້ວບາດນີ້ບາງຄົນກໍຄືໄດ້ກຳໄລຄືແນວໃດ? ໄດ້ກຳໄລກໍຄືໄດ້ເຖົ້າແກ່ດີ. ຫຼັກໆກໍຄືໄດ້ເຖົ້າແກ່ດີ ໄດ້ກຳໄລ. ຢ່າງແລກຄືກຳໄລ ຢ່າງແລກກໍຄືເຖົ້າແກ່ດີເນາະ ແລ້ວກໍເຖົ້າແກ່ບໍ່ຂີ້ງົກ ຄືນັ້ນຄືກຳໄລຫຼັກໆເລີຍເນາະ. ສ່ວນເລື່ອງເງິນຄືກຳໄລອີກແບບໜຶ່ງເນາະ ກໍກຳໄລອີກແບບໜຶ່ງຄື ຈະໄດ້ຢູ່ລ້ານເກົ້າ ຫຼືວ່າເງິນເດືອນພື້ນຖານນັ້ນເອງເນາະ ລ້ານເກົ້າກໍປະມານ 30,000 ກວ່າເນາະພີ່ນ້ອງ. ບາງຄົນດວງດີກໍໄດ້ 2 ລ້ານ 2 ລ້ານເອັດ 2 ລ້ານສອງ 2 ລ້ານສາມ ເຖິງ 2 ລ້ານຫ້າ ຫຼືວ່າ 3 ລ້ານເນາະ. ກໍຊິແບບດີສຸດໄດ້ 2 ລ້ານຫ້າເນາະ ເຖົ້າແກ່ຢູ່ໃນເມືອງນີ້ ດີສຸດໄດ້ 2 ລ້ານຫ້າ ແຕ່ສ່ວນຫຼາຍກະມີແຕ່ໄດ້ 2 ລ້ານ 2 ລ້ານເອັດເນາະພີ່ນ້ອງ. ແລ້ວກະສ່ວນຫຼາຍທີ່ສຸດກໍຄືໄດ້ເງິນເດືອນພື້ນຖານຄືລ້ານເກົ້າ ລ້ານເກົ້າແສນວອນ ຕົກປະມານຢູ່ 35,000. ໄດ້ເງິນເດືອນຢູ່ 35,000 ພີ່ນ້ອງ ສະຫຼຸບໃຫ້ສະເລ່ຍກໍປະມານ 35,000 ເພື່ອຫັກບໍລິສັດນູ້ນນີ້ນັ້ນກໍປະມານຢູ່ 80,000 ເນາະ. 35,000 ມາຄູນ 5 ເດືອນພີ່ນ້ອງ ຄູນ 5 ເດືອນ ສາມຫ້າ 15 ກໍແສນຫ້າ ກໍຊິໄດ້ປະມານເຈັດແປດໝື່ນເນາະ. ແລ້ວມາບວກ ບາງຄົນກໍໄດ້ຕໍ່ສັນຍາອີກ 2 ເດືອນ ເດືອນໜຶ່ງ 2 ເດືອນ 3 ເດືອນ ກໍມາບວກກັນໄປ. ບາງຄົນກໍໄດ້ແສນໜຶ່ງ ແສນສອງ ແສນສາມ ແສນຫ້າ ຫຼືບາງຄົນດວງດີກໍໄດ້ສາມສີ່ແສນກຳໄລກໍໄດ້ເນາະ. ສ່ວນສາວເອື້ອຍບໍ ສາວເອື້ອຍນີ້ບໍ່ບອກເນາະພີ່ນ້ອງ ຂໍອະນຸຍາດບໍ່ເວົ້າ ຂໍອະນຸຍາດບໍ່ບອກເລື່ອງຂອງສາວເອື້ອຍເນາະ ແຕ່ວ່າອະທິບາຍຟັງຄ່າວໆເນາະ. ສ່ວນເລື່ອງເຮັດແບບອາລະໄບເນາະພີ່ນ້ອງ ອາລະໄບນີ້ຈະໄດ້ເປັນຊົ່ວໂມງເນາະພີ່ນ້ອງເນາະ ຈະໄດ້ເປັນຊົ່ວໂມງ ແຕ່ບໍ່ໄດ້ເປັນເງິນເດືອນ. ບາງຄົນກໍເຮັດເປັນຊົ່ວໂມງ ຊົ່ວໂມງ ຊົ່ວໂມງ ແລ້ວຈັ່ງໄປຮັບເປັນເງິນເດືອນບາດດຽວເນາະ. ບາງຄົນກໍເອົາເປັນລາຍວັນ ຄືໄດ້ຈັກຊົ່ວໂມງແລ້ວກໍມາໄລ່ຈັບເງິນເປັນລາຍວັນເລີຍ ເອົາເປັນເງິນສົດໃນມື້ນັ້ນເລີຍເນາະ. ບາງຄົນກໍເຮັດເປັນຊົ່ວໂມງ ແລ້ວກໍມາຂີດໆໄວ້ ຮອດເດືອນແລ້ວກໍເຖົ້າແກ່ມາຈ່າຍຊີ້ນະ ເພາະວ່າເຖົ້າແກ່ເພິ່ນຈະຫາອາລະໄບໃຫ້ ເພິ່ນຈະຫາງານໃຫ້ ງານນອກສະຖານທີ່ ງານນອກຮົ່ມ ງານນອກແຈ້ງ ງານແຈ້ງ ງານແຈ້ງ ຫຼືວ່າງານຕາກແດດ ອັນນີ້ນະ ບໍ່ມີເຮົາ ຄືບ່ອນສາວເອື້ອຍເຮັດເນາະ ງານແຈ້ງ. ແລ້ວກໍຊິໄດ້ ບາງຄົນກໍເຮັດວຽກ 5-6 ຊົ່ວໂມງ ບາງຄົນກໍໄດ້ເຮັດວຽກ 10 ກວ່າຊົ່ວໂມງ 10 ກວ່າຊົ່ວໂມງກໍໄລ່ສະເລ່ຍຊົ່ວໂມງລະ 10,000 ພີ່ນ້ອງ 10,000 ວອນ 10 ກວ່າກໍຊິໄດ້ແສນກວ່າ. ແຕ່ບາງຄົນກໍໄດ້ເປັນມື້ເນາະ ມື້ລະແສນວອນຊີ້ ກະເພິ່ນຈະຫັກນູ້ນນີ້ນັ້ນອີກປະມານ 10,000 ວອນ 20,000 ວອນ ກໍຊິໄດ້ປະມານ 80,000 ຕໍ່ມື້ເນາະ ໄດ້ 80,000 ຕໍ່ມື້ ກໍມາຄູນກັນເລີຍ 30 ມື້ ເດືອນໜຶ່ງກໍຊິປະມານ 3 ລ້ານ ຄັນໄດ້ເຮັດວຽກທຸກມື້ໃດ໋. ສ່ວນຫຼາຍອາລະໄບນັ້ນຈະໄດ້ເຮັດວຽກທຸກມື້ຢູ່ ແຕ່ບາງບ່ອນບາງຄົນກໍບໍ່ໄດ້ເຮັດທຸກມື້ ຄືອາກາດຮ້ອນແນວນີ້ກໍຄືໄດ້ຢຸດ ບາງຄົນກໍໄດ້ຢຸດເປັນອາທິດ ຜູ້ໃດພີ່ນ້ອງບໍ່ໄດ້ເຮັດວຽກເປັນອາທິດ ກໍຄືບໍ່ໄດ້ເງິນເປັນອາທິດເລີຍ. ແຕ່ແບບທີ່ສາວເອື້ອຍເຮັດນີ້ ຄືຖ້າໄດ້ຢຸດກໍຄືໄດ້ເງິນຄືເກົ່າ ເພາະວ່າເປັນລາຍເດືອນເນາະ ກໍຈະໄດ້ຕາມພື້ນຖານຄືລ້ານເກົ້ານັ້ນເອງ. ນັ້ນແຫຼະ ກໍຄືສະຫຼຸບບາດນີ້ເນາະ ສະຫຼຸບກໍຄື ມາຕາມລະດູການກໍຄື 5 ເດືອນ ຫຼື 8 ເດືອນນັ້ນເອງເນາະພີ່ນ້ອງເນາະ ແລ້ວກໍໄດ້ກັບບ້ານ. ມາແບບນີ້ນະດີຢ່າງ ເພາະວ່າຫຍັງ ຄືເຮົາໄດ້ກັບບ້ານໄວພີ່ນ້ອງ ໄດ້ກັບບ້ານໄວ ແລ້ວກະບໍ່ເຫງົາ. ມາແບບນັ້ນກໍບໍ່ເຫງົາຄືກັນ ແຕ່ວ່າມັນຄິດຮອດບ້ານ ມັນຢູ່ດົນພີ່ນ້ອງເອີຍ. ມາແບບຮຽນມາເນາະ ຮຽນມາເສັງ ສອບເສັງມາ ກໍຄືໄດ້ຢູ່ 3 ຫາ 5 ປີນັ້ນນະ ເພື່ອຊິໄດ້ກັບກໍ 3 ປີພຸ້ນ. 3 ປີ ບັກດົນໆ 3 ປີກໍອາດຊິບໍ່ດົນສຳລັບບາງຄົນເນາະ ແຕ່ບາງຄົນກໍຄືດົນອີ່ຫຼີ. ຄິດຮອດພໍ່ຄິດຮອດແມ່ກໍເມືອຮອດເມືອຫາບໍ່ໄດ້ ຄິດຮອດຄອບຄົວກໍເມືອຫາບໍ່ໄດ້. ແຕ່ວ່າມາແບບນີ້ນະດີ ຄືຄິດຮອດຄອບຄົວກໍສາມາດເມືອໄດ້ໄວເນາະ ໄດ້ເມືອໄວ ຄືຄົບກຳນົດກໍຄືໄດ້ເມືອ 4 ເດືອນ 5 ເດືອນກໍໄດ້ເມືອແຫຼະເດ້ ກໍໄດ້ເມືອຮຽບຮ້ອຍແລ້ວ. ມັນກະດີຢ່າງບໍ່ດີຢ່າງເນາະ. ບໍ່ດີແນວໃດ? ບໍ່ດີກໍຄືເຮົາໄດ້ເສຍຄ່າເອກະສານມາອີກພີ່ນ້ອງເອີຍ. ສົມມຸດວ່າມາປີນີ້ແລ້ວເຮົາເມືອເນາະ ວ່າຊິມາອີກ ເຮົາກໍຕ້ອງໄປສຳພາດ ແລ້ວກໍໄປກວດສຸຂະພາບ ຈ່າຍຄ່າປີ້ອອກປີ້ຍົນ ເສຍອີກຫົກເຈັດໝື່ນ ກໍໄດ້ ເພື່ອຊິໄດ້ມາອີກຫັ້ນນະ. ມັນເສຍໂຕນີ້ແຫຼະ. ສ່ວນພວກມາ 3 ປີ 5 ປີ ຄືມາທີດຽວລວດດຽວເລີຍ ຄືເກັບເງິນເປັນກ້ອນໃຫຍ່ໆປຶກໆເລີຍ. ອໍ ເລີກ ໂອ້ ມື້ນີ້ເລີກໄວເນາະ. ມື້ວານນີ້ກໍເລີກໄວແມ່ນບໍ່? ກະໄວແດ່ຢູ່. ນັ້ນແຫຼະພີ່ນ້ອງ ກໍຄືມາ ແລ້ວກະເກັບເງິນລວດດຽວເລີຍ 5 ປີ 6 ປີຈັ່ງໄດ້ກັບຊີ້. ອັນນີ້ຄືເກັບເງິນໄດ້ໜ້ອຍດຽວກໍຄືໄດ້ກັບແຫຼະ. ບາງຄົນກໍຮອດບໍ່ໄດ້ເງິນຊ້ຳ ບາງຄົນກໍບໍ່ໄດ້ເງິນຊ້ຳ ໄດ້ກັບແລ້ວ. ບາງຄົນມາແບບຖືກເຖົ້າແກ່ບໍ່ດີ ເຮັດວຽກຜິດພາດ ກໍເຖົ້າແກ່ໄລ່ກັບກໍມີ ເຖົ້າແກ່ສົ່ງກັບກໍມີ. ມັນກໍຂຶ້ນກັບດວງ ຂຶ້ນກັບວາສະໜາຄືກັນພີ່ນ້ອງເອີຍ ເຮັດວຽກແນວນີ້ກໍໄດ້ເນາະ. ຜາລາບໍ່ຄືຜາເມັດ. ແມ່ນເດ້ເນາະ. ນັ້ນແຫຼະ ສະຫຼຸບກໍປະມານນີ້ພີ່ນ້ອງຈ໋າເນາະ. ມາໄລຍະສັ້ນນັ້ນແຫຼະ 5 ເດືອນຫາ 8 ເດືອນ. ໄລຍະສັ້ນແຮງ. ຖາມວ່າມັນຄຸ້ມບໍ່? ມັນກໍແລ້ວແຕ່ເຖົ້າແກ່ ແລະກະໜ້າງານທີ່ເຮົາເຮັດເນາະ. ບາງຄົນກໍຄຸ້ມ ບາງຄົນກໍບໍ່ຄຸ້ມ ບາງຄົນກໍໄດ້ກຳໄລຊີ້. ມັນກະແລ້ວແຕ່ບຸກຄົນ ແລ້ວແຕ່ເຖົ້າແກ່ເນາະ. ແຕ່ວ່າກໍຕອບຊັດເຈນບໍ່ໄດ້ວ່າມັນຄຸ້ມບໍ່ ມັນຄຸ້ມບໍ່ເນາະ. ບາງຄົນວ່າຈະຖາມສຳລັບເອື້ອຍຄຸ້ມບໍ່? ຍັງບໍ່ຮູ້ ເຮົາຕ້ອງສະຫຼຸບບັດເມືອວ່າຄຸ້ມຫຼືບໍ່ຄຸ້ມເນາະພີ່ນ້ອງ. ກໍຍັງບໍ່ຮູ້ຊັດວ່າຄຸ້ມບໍ່ເນາະ. ໂອເຄ ກໍຊິຈົບສ່ຳນີ້ແຫຼະເນາະ. ດຽວມາຕໍ່ຄລິບໜ້າລະກັນ. ດຽວຫາເບິ່ງຄຳຖາມສາກ່ອນ ແລ້ວຊິມາຕອບເນາະ ທຳຄລິບຕອບຄອມເມັນຕອບ. ແລ້ວຈັ່ງໃດກໍຝາກເປັນກຳລັງໃຈແດ່ເດີພີ່ນ້ອງເດີ. ຂອບຄຸນທຸກໆກຳລັງໃຈນະຄະ. ເຈີກັນຄລິບໜ້າຈ້າ. ສະຫວັດດີຄ່ະ.